ທີ່ບ່າວແສນຈະມາຖາມເບິ່ງເລື່ອງທີ່ດິນເພີ່ມເຕີມອີກ ພໍດີວ່າທາງຜູ້ໃຫຍ່ເພິ່ນໃຫ້ຖາມ ພີ່ນ້ອງເອີຍເນາະ. ແຕ່ກໍຍັງບໍ່ຮູ້ວ່າຊິດຳເນີນການຕໍ່ໄປຈັ່ງໃດ ແຕ່ວ່າຖາມເບິ່ງຄ່າວໆກ່ອນເດີ. ໂດຍ. ແຕ່ວ່າຢາກຖາມເບິ່ງວ່າ ດິນທີ່ວ່າແມ່ເວົ້າມື້ເຊົ້ານີ້ນະ. ໂດຍ. ມື້ເຊົ້າເວັນນີ້ເນາະ. ເວັນນີ້ ນະ ພໍ່ເຖົ້ານັ້ນເລົ່າ ຂ້ອຍເລີຍເອົານຳລາວມາເລົ່ານຳ. ອໍ ລາວ ເພິ່ນເລົ່າຕໍ່ບໍ່? ເອີ. ສົ່ງຕໍ່ ສົ່ງຕໍ່ ລາວບໍ່ຢູ່ແລ້ວ ລາວບໍ່ຢູ່ແລ້ວ ຂ້ອຍແອ່ນເຈົ້າ. ເອີ ແຕ່ລາວ ເພິ່ນວ່າຊິຂາຍເທົ່າໃດແມ່? ນະ ລູກເອີ້ນນະ ພໍ່ເຖົ້ານະມາ. ເອີ ໃສເຈົ້າຂອງເພິ່ນກໍວ່າຢູ່ນຳເລີຍບໍ່? ບໍ່ ຜົວຂ້ອຍນີ້ນະ ລາວຮູ້ຈັກຫັ້ນນະ. ອ້າວ ຊິໄດ້ເດີ ຕາເສີດເອີຍ ມານີ້. ບໍ່ ເພິ່ນຮູ້ບໍ່? ເອີ ລາວຮູ້ລູກ. ເອີ ລາວຮູ້ໄລຍະຊ່ຳນັ້ນຊ່ຳນີ້ ແມ່ບໍ່ຈັກເມັດບໍ່ຈັກວາ. ແມ່ ໄກເຕີບບໍ່ແມ່? ວິດສວນນີ້ໄປລູກ. ວິດສວນນີ້? ໂດຍ. ເຮົາຍ່າງໄປກໍຮອດບໍ່? ໂດຍ. ເອີ ຮອດ ດິນໜຶ່ງດອນ. ເພິ່ນຢາກຖາມ ຄືວ່າເຄີຍໄດ້ຍິນຂ່າວທາງແມ່ເພິ່ນວ່າເວົ້າສູ່ຟັງເວັນນີ້ນະ. ໄດ້ຍິນຢູ່. ຊິຖາມເບິ່ງໃຫ້ຢູ່. ທາງພໍ່ໄດ້ເວົ້າກັບເຈົ້າຂອງເພິ່ນເລີຍບໍ່? ໄດ້ຍິນເຂົາເຈົ້າ ເພິ່ນເຈົ້າຂາຍບໍ່? ເອີ ເຈົ້າໃຫ້ແບບອີດູນີ້ແຫຼະລູກ. ເຈົ້າແຕ່ເຫິງແລ້ວ ແຕ່ເທື່ອແລ້ວເຂົາເຈົ້ານະ. ບໍ່? ແລ້ວບາດນີ້ ໄດ້ດິນບໍ່? ໂອ້ ຖ້າວ່າມີຄົນຢາກໄດ້ດິນໄດ້ຫຍັງນະ ເຮົາກໍໄປລົມກັບເພິ່ນເນາະ. ໂດຍ. ໃຫ້ກໍໄປໂອ້ໄປລົມກັບເພິ່ນແມ່ນບໍ່? ໂດຍ. ໂອ້. ອ້າວ ພີ່ນ້ອງເອີຍ ພົບພໍ້ກັນຕອນແລງໆເດີພີ່ນ້ອງເດີເນາະ. ຕອນນີ້ກໍເປັນປະມານ 5 ໂມງ 6 ໂມງນີ້ແຫຼະເນາະພີ່ນ້ອງເອີຍ. ດຽວນີ້ 6 ໂມງກໍຍັງຕາເວັນຢູ່ເດ້ເນາະ ຊ່ວງດຳໄຮ່ດຳນານີ້ກໍໄດ້. ກະຍັງບໍ່ທັນໄດ້ກັບພີ່ນ້ອງເອີຍ ພາກັນອອກໄປຂ້າງນອກແລ້ວເມື່ອກີ້ນີ້ເນາະ ແລ້ວກະກັບເຂົ້າມາໃໝ່ພີ່ນ້ອງເອີຍ. ເອົາ ສະບາຍດີເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ທ່ານໃດທີ່ເຂົ້າມາເບິ່ງມາຊົມກະຝາກກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເອີຍເນາະ ແລ້ວກະເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ. ເອົາ ດຽວເຮົາຊິເຂົ້າໄປຖາມໄຖ່ທາງເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ພໍດີວ່າມີທາງຜູ້ໃຫຍ່ເພິ່ນໃຫ້ຖາມເລື່ອງດິນເນາະ ໃຫ້ຖາມເລື່ອງດິນວ່າ ເພາະວ່າໃນຄລິບກ່ອນໜ້ານີ້ນະ ບ່າວແສນຖາມເລື່ອງດິນນະ ວ່າຊິມີຜູ້ຂາຍດິນ ອັນເທົ່າໃດເກາະ 20 ຄູນ 30 ນີ້ແຫຼະເນາະ. ດຽວເຮົາຊິຖາມເບິ່ງເພິ່ນອີກເທື່ອໜຶ່ງ ຢືນຢັນອີກເທື່ອໜຶ່ງເນາະ ວ່າເພິ່ນຊິຂາຍອີ່ຫຼີບໍ່ ຫຼືວ່າຈັ່ງໃດຫັ້ນນະພີ່ນ້ອງເອີຍ. ດຽວເຮົາຊິຖາມໄຖ່ເບິ່ງກ່ອນເນາະ ໄປ ວ່າຢູ່ໃສໝ່ອງໃດພີ່ນ້ອງເອີຍ. ພີ່ນ້ອງເອີຍເນາະ ລູກຊາຍເພິ່ນກະຫຼິ້ນອະເມາະອະແມະຢູ່ ຕາມພາສາລາວກະໄດ້ ຫຼິ້ນຜູ້ດຽວເນາະ. ເອີ ໂຕ ສະບາຍດີຫຳ. ສະບາຍດີແມ່ລູກ. ສະບາຍດີປ້າລຸງໄວ້ ສະບາຍດີ ນົບມືຂຶ້ນເດີ. ເອີ ປົງ ເອີ ສະບາຍດີ. ໂອ້ ງາມ ງາມ ເຂີນ ເຂີນ ບໍ່ເຄີຍ. ເອີ ແລ້ວກໍເກົາຫົວບາດນີ້ ຄັນຫົວບໍ່? ເອີ ສະຜົມນຳເດີ. ຍັງບໍ່ທັນອາບນ້ຳບໍ່ນີ້? ໂດຍ. ເອີ ຫາໄດ້ບາດ ຫາໄດ້ບາດ. ໂອ້ຍ ວ່າບໍ່ທັນອາບນ້ຳບໍ່ ຊິອາບນ້ຳໂລດບາດນີ້ເນາະ. ຄັກແນ່ອີ່ຫຼີ ຫຍຸ້ມນ້ຳເອງເລີຍ ຫຍຸ້ມອາບເອງເລີຍ. ໂອ້ໂຫ ປາໂຕ ເນື້ອອີ່ຫຼີນີ້ເນາະ. ເອີ ສູບເປັນບໍ່ຫຳ? ສູບເປັນບໍ່? ສູບເປັນບໍ່ນ້ຳນະ? ໂອ້ຍ ຜູ້ນ້ອຍໆກໍສູບນ້ຳເປັນເນາະ. ເອີ ເອີ ມີແນວຕັກຢູ່ບໍ່ແຫຼະ? ຮະ ເບິ່ງວ່າຊິເອົາອັນນີ້ອອກກ່ອນນີ້ ມັນມີຂີ້ດິນນີ້ ລ້າງກ່ອນນີ້ ນີ້ ນີ້ ສູບໃຊ້ບາດນີ້. ເອີ ລະວັງນັ້ນເດີ ບໍ່ມີແນວງອຍເນາະ. ເຮັດເອົາໄປຊີ້ເລີຍ. ອ້າໂທ້ ຄັກອີ່ຫຼີເນາະນີ້ ໃສ່ຕອນເຂົ້າອັນນີ້ ຊິເຕັມຢູ່ບໍ່ເນາະ? ຢູ່ມັນເຕັມເດີ. ໂອ້ ຄັກຂະໜາດເລີຍ. ມັນເຖິງແລ້ວ. ເອີ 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 ພີ່ນ້ອງເອີຍ ເອົາ ສະບາຍດີເດີ ທາງນີ້ເດີ ສະບາຍດີເນາະພີ່ນ້ອງ. ມັນຄືຢາກຍ້ອນແສງແທ້ ພີ່ແມ່ມານັ່ງພີ້ກໍໄດ້. ແດດເນາະ ມັນຢາກແດດໜ້ອຍໜຶ່ງເນາະ. ເອີ ຢາກແດດແດ່ພີ່ນ້ອງເອີຍ. ມັນຕາເວັນລົງເນາະ. ເລີ່ມຄ່ອຍຄ່ຳຍາມແລງໄດ້ພີ່ນ້ອງເອີຍເນາະ. ໄມ້ນີ້ໃຫ້ໃຜເດ? ເອົາໃຫ້ແມ່ນີ້ກໍໄດ້ເນາະ. ຄືບໍ່ໃຫ້ມັນລູກ? ຮະ ບໍ່ ຊິຖາມແມ່ນະ. ໂອ້ ເອີ ນີ້ກໍແມ່ໃສ່ບໍ່ເປັນ ແມ່ກໍໄດ້ ໃສ່ບໍ່ເປັນບໍ່? ໄດ້ບໍ່ຊ່ຳນີ້ລູກ? ເອີ ໄດ້ ໄດ້ ໄດ້. ຈັ່ງໃດຄືອັນບ່າວວຽງເພິ່ນເຂົ້າມາອີກບໍ່ກີ້ນີ້? ໂດຍ. ຫຍັບມາອີກເຈົ້າ ຫຍັບມາອີກກໍໄດ້ ຫຍັບມາພີ້ລູກ. ເພິ່ນມີຫຍັງມາໃຫ້ມື້ນີ້? ມີ ມີ ອໍ ມີແດ່ ຂະໜົມ ຂະໜົມແດ່ລູກ ມີເຂົ້າຕົ້ມຂະໜົມເນາະ ໄດ້ເບິດທຸກຄົນລູກເອີຍ. ໄຂ່ໄດ້ເບິດທຸກຄົນ ຖ້າເຈົ້າກໍໄດ້. ໂດຍ ວ່າແລ້ວກະເພິ່ນຊື້ແນວຢູ່ແນວກິນ ຄວາມຢູ່ຄວາມກິນມາໃຫ້ເນາະ. ໂດຍ ປີ້ງໄກ່ແດ່ ປີ້ງໄກ່ ໄຂ່ແດ່ ມີແດ່ ນ້ຳແດ່ ຄົບເບິດ. ເອົາ ທຸກສິ່ງທຸກຢ່າງລູກເອີຍ ມື້ນີ້ນັ້ນ. ໂດຍ ໂດຍ ດີໃຈນຳເນາະ ດີໃຈນຳເພິ່ນຫຼາຍໆລູກເອີຍ. ຂອບອົກຂອບໃຈນຳ. ໄດ້ກິນໄດ້ຢູ່ນຳແຫຼະ ມັນກໍຈະຄ່ອຍດີໄປເລື້ອຍໆເນາະ. ໂດຍ ມີແຕ່ອົດທົນເອົາຫັ້ນແຫຼະເດີ. ໂດຍ ຈັ່ງໃດຊະພີ່ນ້ອງເອີຍ ເຮົາບໍ່ມີເດ້ຊະພີ່ນ້ອງເອີຍ. ແມ່ນຄວາມ ອົດທົນເອົາແຫຼະ. ໂດຍ ມັນກໍຊິຫຼາຍໆຄົນແດ່ເຂົ້າມາພີ່ນ້ອງ ເອີຍ ຄ່ອຍເປັນຄ່ອຍໄປເນາະ. ແມ່ນໆ ໂດຍ ພໍດີບ່າວແສນຈະມາຖາມເບິ່ງເລື່ອງທີ່ດິນເພີ່ມເຕີມອີກ ພໍດີວ່າທາງຜູ້ໃຫຍ່ເພິ່ນໃຫ້ຖາມພີ່ນ້ອງເອີຍເນາະ. ແຕ່ກໍຍັງບໍ່ຮູ້ວ່າຊິດຳເນີນການຕໍ່ໄປຈັ່ງໃດ ແຕ່ວ່າຖາມເບິ່ງຄ່າວໆກ່ອນເດີ. ໂດຍ ແຕ່ວ່າຢາກຖາມເບິ່ງວ່າ ດິນທີ່ວ່າແມ່ເວົ້າມື້ເຊົ້ານີ້ນະ. ໂດຍ ມື້ເຊົ້າເວັນນີ້ເນາະ ເວັນນີ້ ນະ ພໍ່ເຖົ້ານັ້ນລາວ ຂ້ອຍເລີຍເອົານຳລາວມາເລົ່ານຳ. ອໍ ລາວ ເພິ່ນເລົ່າຕໍ່ບໍ່? ສົ່ງຕໍ່ ສົ່ງຕໍ່ ລາວບໍ່ຢູ່ແລ້ວ ລາວບໍ່ຢູ່ແລ້ວ ຂ້ອຍແອ່ນເຈົ້າ. ແຕ່ລາວ ເພິ່ນວ່າຊິຂາຍເທົ່າໃດແມ່? ນະລູກ ເອີ້ນນະພໍ່ເຖົ້ານະມາ. ໃສເຈົ້າຂອງເພິ່ນກໍວ່າຢູ່ນຳເລີຍບໍ່? ບໍ່ ຜົວຂ້ອຍນີ້ນະ ລາວຮູ້ຈັກຫັ້ນນະ. ຊິໄດ້ເດີ ຕາເສີດເອີຍ ມານີ້. ບໍ່ ເພິ່ນຮູ້ບໍ່? ລາວຮູ້ລູກ ລາວຮູ້ໄລຍະຊ່ຳນັ້ນຊ່ຳນີ້ ແມ່ບໍ່ຈັກເມັດບໍ່ຈັກວາແມ່. ໄກເຕີບບໍ່ແມ່? ວິດສວນນີ້ໄປລູກ. ວິດສວນນີ້? ໂດຍ. ເຮົາຍ່າງໄປກໍຮອດບໍ່? ໂດຍ. ຮອດ. ແຕ່ກໍຍັງບໍ່ເຮົາໄປເບິ່ງກໍໄດ້ພີ່ນ້ອງເນາະ ຖ້າວ່າ ຖ້າມາຫຼາຍໆຄົນກໍຈະພາກັນໄປເບິ່ງ. ແຕ່ຊິຖາມໄວ້ກ່ອນວ່າເພິ່ນຊິ ອັນ ໃຫ້ຖາມເບິ່ງເນາະ ເພິ່ນຊິຂາຍດີບໍ່ນະ. ສະບາຍດີພໍ່? ສະບາຍດີເດີ. ຖ້າດຳນາມື້ໃດກໍສະໝ້ອຍສະໝ້ອຍເນາະ. ໂອ້ຍ ຝົນບໍ່ຕົກ. ຖ້າດຳນາມື້ໃດກໍສະໝ້ອຍສະໝ້ອຍ. ເປັນໄດ້ເລື່ອງດິນເລື່ອງດອນ ເພິ່ນຢາກຖາມ ຄືວ່າເຄີຍໄດ້ຍິນຂ່າວທາງແມ່ເພິ່ນວ່າເວົ້າສູ່ຟັງເວັນນີ້ນະ. ໄດ້ຍິນຢູ່. ຊິຖາມເບິ່ງໃຫ້ຢູ່. ທາງພໍ່ໄດ້ເວົ້າກັບເຈົ້າຂອງເພິ່ນເລີຍບໍ່? ໄດ້ຍິນເຂົາເຈົ້າ ເພິ່ນເຈົ້າຂາຍບໍ່? ເຈົ້າໃຫ້ແບບອີດູນີ້ແຫຼະລູກ. ເຈົ້າ ແຕ່ເຫິງແລ້ວ ແຕ່ທີ່ແຫຼະເຂົາເຈົ້ານະ. ບໍ່? ແລ້ວບາດນີ້ ໄດ້ດິນບໍ່? ໂອ້ ຖ້າວ່າມີຄົນຢາກໄດ້ດິນໄດ້ຫຍັງນະ ເຮົາກໍໄປລົມກັບເພິ່ນເນາະ. ໂດຍ. ໃຫ້ກໍໄປໂອ້ໄປລົມກັບເພິ່ນແມ່ນບໍ່? ໂດຍ. ໂອ້ ລາຄານະ ລູກຄຸ້ມ ລາຄານະ ເພິ່ນເວົ້ານຳເຮົາເທົ່າໃດ? ໂອ້ ເຂົາໄດ້ 50,000. 50,000 ບໍ່? 50,000 ນີ້ຈັກແມັດຄູນຈັກແມັດພໍ່? ມັນ 20 ປາຍແມັດນີ້ນະ. 20 ປາຍແມັດ. ມັນຄູນເທົ່າໃດ? ຄູນ ຊິບົງບົນທົນນີ້ແຫຼະ. ຂ້ອຍເບິ່ງ ເຂົາຊີ້ໃຫ້ເບິ່ງ. ເຮົາຍັງເບິ່ງຄ່າວໆຄືກັນແມ່ນບໍ່? ຍັງບໍ່ ແຕ່ວ່າເພິ່ນຊິຂາຍດີເນາະ. ຊິຂາຍ. ເພາະວ່າຂ້ອຍກໍຍັງບໍ່ໄດ້ອັນ ບໍ່ມີເງິນແລ້ວບໍ່ຢາກຖາມເອົາ. ບໍ່ຈູ້ຈີ້ເນາະ. ຖາມເອົາຢູ່. ທາງນີ້ກໍບໍ່ມີ ກໍເລີຍແບບວ່າເພິ່ນເວົ້າກໍໄດ້ຍິນ ກໍໄດ້ຍິນແບບ ໄດ້ຍິນ ກໍທາງນີ້ກໍບໍ່ເວົ້າຕໍ່ໄດ້ເນາະ. ໂດຍ. ມີເງິນຊື້ ກໍພໍຮູ້ຢູ່ເນາະ. ແບບວ່າໝູ່ຍາດຊິຄາຄືກັນນະນະ ຊິເອົາບໍ່ ຊິເອົາບໍ່? ເອົາ ຂ້ອຍບໍ່ມີອັນໃຫ້. ເພິ່ນເວົ້າວ່າ 50,000 ບໍ່? 50,000. 50,000 ນີ້ຄືແບບວ່າລວມແລ້ວເບິດເລີຍບໍ່ ຫຼືວ່າທັງ ແລ້ວເບິດເລີຍແຫຼະ ຄ່າທຳນອກທຳນຽມນັ້ນນີ້ໄດ້ຊະ? ບໍ່ມີດອກເນາະ ບໍ່ມີທາງ ຄຳຂາຍໃຫ້ ຢູ່ນຳຫັ້ນເບິດເລີຍເນາະ. ຂາຍໃຫ້ຄົນຈົນ ຂາຍໃຫ້ຄົນຈົນນະ. ຖ້າເຂົາເຈົ້າບໍ່ກ່ຽວລູກ ບໍ່ກ່ຽວດອກ. ແບບ ຄົນຈົນແນ່ ໃນລາຄາ 50,000 ປະມານ 50,000 ເນາະ. ໂດຍ. 50,000 ແລ້ວກະກັບເລື່ອງດິນນີ້ແຫຼະ ວ່າຄວາມກວ້າງຄວາມຫຍັງ ດິນງາມຢູ່ບໍ່? ງາມຢູ່ ຂ້ອຍຊິແທກເບິ່ງກະອັນນັ້ນ ຊິໄປຖາມເຂົາເບິ່ງ. ອໍ ມັນຈັກແມັດຈັກແມັດ ໃຫ້ມັນຮູ້ວ່າ ໃຫ້ມັນຮູ້ ເຮົາຈັ່ງຮູ້ວ່າມັນຈັກແມັດກັນແນ່ເນາະ. ມັນຊິຈັກແມັດກັນແນ່. ໃຫ້ ຂ້ອຍເວົ້າລາວແລ້ວຮູ້ຈັກ ຂ້ອຍບໍ່ຈັກແມັດຈັກຫຍັງ. ແທກເບິ່ງ ຮອດນີ້ ຮອດນີ້ ແບບວ່າເຮົາແບບວ່າຈັບຈຸດມັນໄວ້ເນາະ. ຈັບຈຸດວ່າແຕ່ຂ້ານີ້ມາຮອດນີ້ ຮອດນີ້ຊີ້ນະ. ເປັນປ່າບໍ່ດິນນະ? ເປັນເດີ່ນ ເດີ່ນວັນນີ້ແຫຼະ ເດີ່ນວັນນີ້ແຫຼະ. ອໍ ເລີນແບບຊີ້ເລີຍແມ່ນບໍ່? ເດີ່ນ ແບບຄືສົມມຸດເຮົາຊື້ເປັນທີ່ເຮົາກໍສະບາຍເລີຍ. ໂດຍ. ນີ້ນະ ມັນຊິວັດແຕ່ຂ້າກົກຍາງມາຫາໂຕນີ້ແຫຼະ. ກົກຍາງໂຕນັ້ນມາຫາບົງ ຫາກົກຍົມ ຫາກົກອັນນີ້ແຫຼະເນາະ. ຍາວອອກຕາມທາງ ມັນມີທາງວັນນີ້ແຫຼະ ທາງອັນນີ້ ທາງເສັ້ນນີ້ນະ. ພີ່ນ້ອງເອີຍເນາະ. ໂດຍ. ອັນນີ້ເດີ ອັນນີ້ກໍເຮົາຈະບອກແຈ້ງໄວ້ກ່ອນ ຄ່າວໆກ່ອນເດີເນາະ ກະຍັງບໍ່ໄດ້ຢືນຢັນ ໂດຍ ວ່າຄັກແນ່ຫັ້ນນະ ຍັງ ດຽວມີແນວໃດກໍຈັ່ງແຈ້ງເພີ່ມເຕີມອີກ ແຕ່ວ່າເຮົາກໍຖາມຕາມທາງ ຜູ້ໃຫຍ່ເພິ່ນບອກມາພີ່ນ້ອງເອີຍເນາະ. ໂດຍ ແຕ່ວ່າເຮົາຈະບໍ່ໄດ້ເວົ້າຊື່ສຽງດອກ ແຕ່ວ່າບອກຄ່າວໆສ່ຳນີ້ກ່ອນຫັ້ນນະ. ໂດຍ ເຂົ້າໃຈ. ບໍ່ໄດ້ຖາມຄັກຄືເວົ້າ. ແມ່ນ ແມ່ນ ແມ່ນ. ເຮົາບໍ່ມີເງິນເຮົາກໍບໍ່ເຂົ້າໃຈ. ຖາມເບິ່ງໆ ເບິ່ງໃຫ້ຢູ່. ມີແຕ່ຈຸດດຽວບໍ່ທີ່ເພິ່ນຈະຂາຍ ຫຼືວ່າມັນມີໃຫ້ເຮົາເລືອກບໍ່? ບໍ່ ບໍ່ ຈຸດດຽວ. ຈຸດດຽວນັ້ນກໍສະເໝາະ ຕິດກັບແຄມທາງຊີ້ເລີຍບໍ່? ເອີ ທາງອັນນີ້ແຫຼະ ທາງຊອຍໂຕນີ້. ໂອ້ ສະເໝາະລູກເອີຍ ພໍດີເລີຍ ເໝາະ. ພໍດີເລີຍ. ເໝາະ ພໍດີ ດີງາມເນາະ. ເອີ ງາມ. ເອີ ມັນມີເຮືອນຫຼັງໜຶ່ງນະ ຮຽງ. ມີເຮືອນອີກບໍ່ນະ? ເອີ ເຮືອນເຂົາເຈົ້າບໍ່ມີດິນນີ້ແຫຼະ ເຂົາປຸກແລ້ວ ເຂົາປຸກແລ້ວ ແລ້ວເຂົາກໍຊື້. ເຂົາຊື້ແລ້ວດິນນັ້ນ. ຊັ້ນບໍ່? ແຕ່ດິນບ້ານນະມັນບໍ່ມີບ່ອນຊື້ ມັນຮ້ອນ. ດິນບ້ານແມ່ນ ມັນຢູ່ແອອັດກັນແດ່ເນາະ. ແພງກໍແພງ. ອັດ ອຶດ. ເອີ ຢູ່ບ້ານນີ້ເຂົາເຈົ້າຂາຍເທົ່າໃດ? ແບບປະມານນັ້ນ 20 ຄູນ 30 ນີ້. 20 ຄູນ 30 ໄດ້ຮັບ 200,000 ພຸ້ນເດີ. ໂອ້ໂຫ ສູ້ແລ້ວບໍ່? ຮະ? ຫຍັງລູກຫຼານ? ດິນທົ່ງອັນນີ້ ສູ້ແລ້ວບໍ່ໄດ້ເດ້ເນາະ. ແພງປານໃດຄັນດິນທົ່ງ. ມັນດິນທົ່ງໄຮ່ທົ່ງນາເນາະ. ໂອ້ຍ ຢ້ານແມງງອດມາ. ເອີ ເອີ ບໍ່ ນັ້ນຖາມບໍ່ ນັ້ນກໍໄດ້ ສຳລັບເຈັບໄດ້ເດີ. ເອີ ເພິ່ນເຮັດຫຍັງຫັ້ນນະ ຕຳເຂົ້າບໍ່? ເພິ່ນຢ້ານຂີ້ກະເດືອນ. ຢ້ານຂີ້ກະເດືອນ. ເອີ ເພິ່ນເຫັນມັນລຸບເຂົ້າ. ອໍ ເອີ ໂດຍ ຂອບໃຈ. ມີດຽວຊິເອົາຊ່ອງທາງ ຫຼືວ່າເອົາຊ່ອງທາງຕິດຕໍ່ທາງພໍ່ໄວ້ເດີ. ເອີ ມີຫຍັງເຮົາກໍໂທຖາມກັນ ມັນຈະງ່າຍຊີ້ນະ. ໂດຍ ເຮົາຢາກຮູ້ຈັກເທົ່າໃດກໍຖາມ. ບໍ່ຍາກດອກຄຳວ່າແນວນີ້ລູກເອີຍ ລາວຊິໄປເບິ່ງໃຫ້ນະ. ໄປເບິ່ງແລ້ວມີແຕ່ຖ້າເຈົ້າມາແຫຼະ. ຫຼັກໃຫ້ແທກເບິ່ງມັນມີຈັກແມັດຈັກແມັດ. ເອີ ມີແຫຼະຖ້າເຈົ້າ ເພາະວ່າເຮົາກໍຖາມເພື່ອວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເພິ່ນເບິ່ງຫັ້ນແຫຼະ ບາງເທື່ອເພິ່ນພໍ ເອີ ສ່ຳນີ້ສ່ຳນີ້ນະ ມັນແບບວ່າອັນນັ້ນກັນບໍ່ຊີ້ນະ ສຳມາພາຄວນບໍ່ເນາະ. ແມ່ນ ພໍເອົາບໍ່ ຫຼືວ່າມັນອັນນັ້ນກັນບໍ່ຊີ້ນະ ແລ້ວກໍເພິ່ນຊິສູ້ໄດ້ບໍ່ຫັ້ນນະ. ໂດຍ ໂດຍ ໃນລາຄານີ້ລາຄານີ້ເນາະ ເພາະວ່າໄປຖາມມື້ໃໝ່ຂຶ້ນລາຄາຂຶ້ນອີກເນາະ. ບໍ່ ບໍ່ຂຶ້ນດອກລູກ ບໍ່ຂຶ້ນ ເຂົາເຈົ້າສ່ຳໃດຄືສ່ຳນັ້ນ. ເອີ ໃຄຢູ່ສາ ຄັນວ່າແບບວ່າ ຖາມມື້ນີ້ 50,000 ຖາມມື້ອື່ນວ່າ 60,000 ຢູ່ ໄປທາງໃໝ່ບໍ່ໄດ້ເດ້ເນາະ. ໂດຍ ນັ້ນເຮົາກໍໄດ້ແອ່ນກັນແລ້ວ ເຂົາກໍບໍ່ຂຶ້ນດອກ. ເພາະວ່າເພິ່ນກໍເວົ້າໃນລາຄາທີ່ເພິ່ນຕ້ອງການຢາກຂາຍເດ້ເນາະ. ສ່ຳນັ້ນ ເພິ່ນໄດ້ລາຄາມັກເພິ່ນແດ່ ເພິ່ນກໍຂາຍເນາະ. ໂດຍ ປົກກະຕິກໍ ເຮົາຂໍຫຼຸດເພິ່ນກໍບໍ່ໄດ້ບໍ່ເນາະ. ຈັ່ງວ່າແລ້ວ. ເອີ ເຮົາກໍຕໍ່ລອງກັນເບິ່ງກ່ອນເນາະ. ເຮົາກໍຍັງບໍ່ທັນໄດ້ວ່າຊິນັ້ນເດ້ ກໍຍັງ ເຂົາເຈົ້າເຮົາກໍບໍ່ໄດ້ເວົ້າພື້ນເລີຍນະ. ບໍ່ໄດ້ເວົ້າຕໍ່ເລີຍ. ບໍ່ໄດ້ເວົ້າເລີຍ ມີເງິນເອົານຳເຂົາ. ເອີ ແມ່ນເຮົາກໍ ເອີ ແຕ່ວ່າຫາກມັນ ຄືໄດ້ຍິນເພິ່ນເວົ້າເນາະ. ເອີ ຄືແບບຊີ້ກໍໄປແອ່ນກັບ ມັນກໍກວ້າງເຕີບເດ້. ເອີ ທຳມະດາກໍວ່າດິນຢູ່ແຖວໄຮ່ແຖວນາມັນຈະກວ້າງເດ້ ເຮົາວ່າເນາະ. ກວ້າງ. ເອີ ມັນບໍ່ຄືດິນນັ້ນ ນັ້ນໃດເນາະ. ແມ່ນ ບໍ່ຄືດິນບ້ານ. ເອີ ດິນບ້ານລະມັນແຄບ. ເດ້ ດິນຕອນນີ້ເດ້ ຫຼັກຫົວນີ້ ເຂົາຂາຍເດ້ ຫຼັກໂຕນັ້ນ ຫຼັກເຮັດອ້ອມ. ເອີ 200,000 ນະ 200,000 ປາຍພຸ້ນນະ. 250,000. ບໍ່ໄດ້ເບິດບໍ່? ຂະໜາດຍັງບໍ່ເບິດ ຍັງຮອດ 200,000 ເນາະ. ຕອນນັ້ນນະ. ເປັນສອງຕອນ. ໂອ້ ແພງອີ່ຫຼີຊະເນາະ ດິນກະ. ມັນດິນແຖວນີ້ມັນອຶດ. ເອີ ເຂົາຈະຂາຍ. ເອີ ອັນນີ້ແຫຼະ ຄຳວ່າຕະກີ້ນະ ຄຳວ່າມັນ ມັນກໍບໍ່ມີນະ. ເອີ ມັນບໍ່ມີແຫຼະ ເຂົາເຈົ້າຊິໃຫ້ຫັ້ນນະ ຊິແບ່ງຊິປັນ ຄືອັນນີ້ແລ້ວໄປຂໍແນວ ຂໍ ແລ້ວກໍເພິ່ນເຈົ້າໃຫ້ເຮົານະເນາະ. ມີເງິນຊື້ມັນ. ເອີ ມີເງິນ ເຂົາເຈົ້າກໍເຈົ້າໃຫ້ລາວ ແລ້ວໃຫ້ປຸກເຮືອນໃຫ້ນີ້ນັ້ນນະ ຖ້າເຮົາກໍບໍ່ມີ. ເຮົາກໍບໍ່ມີບັດນີ້ເນາະ. ເອີ ມີແຕ່ວ່າຢູ່ກັນໄປແນວນີ້. ເຮົາວ່າຄັນເຮົາກໍພໍໄດ້ແຕ່ຊ່ອຍ ສ່ຳນີ້ ເລື່ອງ ເອີ ຊ່ອຍສ່ຳນີ້ ກຸມຢູ່ກຸມກິນນັ້ນແຫຼະເນາະ. ໂດຍ ອາໄສຊ່ອຍແຕ່ສ່ຳນີ້ ເຮົາຊິຊ່ອຍ ໂດຍ ກວ່ານີ້ກໍຊ່ອຍບໍ່ໄດ້ແມ່ນບໍ່ລະ? ຄັນ ຖືວ່າເຕີບໜຶ່ງແລ້ວ ຊ່ອຍສ່ຳນີ້ກໍຖືວ່າ ໂອ້ ຊ່ອຍເພິ່ນໄດ້ມີໝ່ອງຢູ່ໝ່ອງເຊົາ ມາພັກນີ້ກໍຖືວ່າເປັນບຸນຂອງເພິ່ນແຫຼະ. ຖືວ່າເຮົາກໍຊ່ອຍເຕັມທີ່ແລ້ວນີ້ກໍໄດ້ເນາະ. ປັນກິນປັນຢາກນີ້ ຊ່ອຍສ່ຳເຮົາຊ່ອຍໄດ້ແຫຼະ ໃຜກໍໄດ້ ຊ່ອຍໄດ້ ຄືແມ່ເວົ້ານຳເຈົ້າຫັ້ນແຫຼ້ວ. ຄຳວ່າຊິຍື່ນມືປຸກຕູບປຸກພາມໃຫ້ ແມ່ກໍບໍ່ໄດ້ຄືກັນ ແຕ່ແມ່ກໍຍັງໝູ່ ບໍ່ໄດ້ກໍພໍຊົນໝ່ອງເຊົາໝ່ອງໃດໄດ້ກໍຊົນໄປເນາະ. ຍັງຮົ່ວ. ເອີ ຝົນຕົກແຫຼະ ຝົນຕົກແລ້ວແມ່ລະເອົາເຂົ້າຫັ້ນ. ເອີ ແມ່ກໍເວົ້າ ຄືທາງເຮົາກໍບໍ່ຈັກຊິຊ່ອຍໄດ້ໃດນະພີ່ນ້ອງ ເຮົາກໍບໍ່ມີເນາະ ພໍໄດ້ແຕ່ວ່າ ອັນຄອບຄົວໃຜລາວເນາະ ແຕ່ລະຄົນກໍໄດ້ເນາະ ພໍຊິໄດ້ຊ່ອຍແບບວ່າແບບ ເອີ ໃຫ້ປຸກໝ່ອງຢູ່ໝ່ອງເຊົາໄດ້ເນາະ. ບາດນີ້ແມ່ກໍໄວ້ໜຸ່ມໆໄດ້ ຊິເຂົ້າ 50 ແລ້ວໄດ໋. ເອີ ຊິຮອດ 50 ແລ້ວບໍ່? ເອີ ເຈົ້າ 49 ແລ້ວ. ເອີ 48 ແລ້ວ ຊິເຂົ້າ 50 ແລ້ວເນາະ. ໂດຍ ໂດຍ. ເຈັບ ຈັ່ງວ່າເຈັບແຂ້ງເຈັບຂາແລ້ວ. ເບິ່ງເຂົາໄດ້ ມັນຊິຫັກໄດ້ຕິ. ເອີ ເອົາ ກໍຖາມພໍ່ເພິ່ນສ່ຳນັ້ນແຫຼະແມ່ເອີຍ. ໂດຍ ກໍໄດ້ແລ້ວ ເພາະວ່າເຮົາກໍຢາກຮູ້ວ່າ ເອີ ໄດ້ແລ້ວລາວນະ ຄຳລາວວ່າໄດ້ແລ້ວໄດ້. ຂອງລາວເຈົ້າໃຫ້ເຂົາແລ້ວ ບໍ່ ດຽວຊິຈົດເບີໂທໄວ້ໃຫ້ພໍ່ເດີ. ຈົດເບີໂທໄວ້ແລ້ວກໍມີແຕ່ວ່າມີຫຍັງກໍໂທບອກຫັ້ນນະ ມັນຈັ່ງ ໂດຍ ເຮົາຈັ່ງຮູ້ຈັກຫັ້ນນະ. ຄືບໍ່ໃຫ້ລາວເອົາອັນເຟສ ເຟສບຸກມີບໍ່? ມີ. ເອົາມານະແມ່ ໃຫ້ລາວ. ໄດ້ໆ ດຽວບໍ່ແຊນຊິຖ່າຍເອົາກໍໄດ້ ດຽວຍ່າງອອກເມືອກໍຖ່າຍ ຖ່າຍເອົາເຟສບຸກແລ້ວກໍ ແລ້ວແມ່ນະເຮັດຫຍັງກໍບໍ່ເປັນ ເບິ່ງແຕ່ຊື່ໂທລະສັບລູກ ເບິ່ງແຕ່ເຂົາເຈົ້າແຍງນີ້ ໂອ້ຍ ໄປເລື້ອຍໆ ເລື້ອຍໆ. ເຫັນບໍ່? ເຫັນຢູ່ບໍ່? ເຫັນລູກເອີຍ. ຫາກບໍ່ຈັກຊື່ ໂອ້ຍ ສັດແພງ ສັດເປັນຕາແພງນະ ເອົ້າ ແມ່ ສັດຄົນຈົບຄົນດີ. ຂ້ອຍວ່າໄດ້ ພໍ່ເຈີວ່າແອ່ນພຽງ ແອ່ນນຳບ່າວນີ້ແຫຼະ ບໍ່ຈັກຊື່ເຈົ້າ ບໍ່ຈັກແຕ່ບ່າວຕຽງ. ເຄີຍເຫັນຢູ່ບໍ່? ເຫັນ ເຫັນແລ້ວເຈົ້າ. ເຄີຍເຫັນຢູ່ ແຕ່ວ່າຫາກ ບໍ່ຈັກຊື່ ບໍ່ຈັກຊື່. ໂອ້ຍ ເຫັນໃນໂທລະສັບໄປແລ້ວ. ເຫັນມັນ ໂອ້ຍ ເຕັງວ່າ ມັນຜ່ານເນາະ ແມ່ໄປຊ່ອຍຫັ້ນຊ່ອຍນີ້ ໂອ້ຍ ສັດບຸນຄ້ຳນຳຊູເດີລູກເອີຍ ເວົ້າຊີ້ແລ້ວແມ່ນັ້ນ. ບໍ່ໄດ້ຄິດວ່າຈະໄດ້ມາເວົ້ານຳກັນຊີ້ໄດ໋ເນາະ. ບໍ່ໄດ້ຄິດວ່າຊິໄດ້ມາເວົ້າ ລູກເຫັນແຕ່ໃນໂທລະສັບ. ໂອ້ຍ ບາດນີ້ເອົາ ເຫັນເຈົ້າເອົານັ້ນ ເດ້ ປະຕູຕົ້ນຍາງນີ້ກໍມາເລື້ອຍຢູ່ນີ້ ເອົາເຂົ້າເອົານ້ຳມາໃຫ້ລາວແຕ່ລະເທື່ອ. ມາໃນໃສ? ປະຕູຕົ້ນຍາງ. ປະຕູຕົ້ນຍາງ. ແລ້ວແມ່ເພິ່ນບໍ່ຄ່ອຍອອກ. ເຫັນຕາທອນນະ ເຫັນ ບາດນີ້ຖ້າແມ່ໄປບາດນີ້ ອ້າວ ມາປຸກໃຫ້ແລ້ວ ແມ່ເວົ້ານັ້ນ. ເວີຍ ບຸນຄ້ຳນຳຊູລາວຊີ້ແລ້ວ. ມັນກະຢູ່ ມັນຢູ່ແຕ່ລະເດືອນກະພໍໄດ້ເອົາເຂົ້າເອົານ້ຳໄປໃຫ້ເພິ່ນນັ້ນແຫຼະ ພໍໄດ້ຢູ່ໄດ້ກິນ ແລ້ວກະຢູ່ກັນສອງເຖົ້າເນາະ. ສອງເຖົ້ານັ້ນກໍໄດ້. ບັດເມຍກໍເມຍປະສາດແບບຂ້ອຍນີ້ແຫຼະ. ຄົນປະສາດ. ເອົ້າ ເປັນໄດ້ ເມຍລາວປະສາດໄດ໋ ລາວຢາກໄຫ້ລາວໄຫ້ໄດ໋. ລາວຢາກໂອ້ຍລາວໂອ້ຍ. ເມຍຜູ້ປະຕູຕົ້ນຍາງເຈົ້າປະສາດ ປະຕູຕົ້ນຍາງໄດ໋. ແບບດຽວກັບຂ້ອຍໄດ໋. ຂ້ອຍກໍບາດປະສາດຂຶ້ນ ບາດມັນຕຳມາ ຂ້ອຍກໍໄຫ້ຫຸຍໆຄືດຽວ. ຢູ່ຊື່ໆນີ້ກໍໄຫ້ເລີຍແມ່ນບໍ່? ເອົ້າ ບາດມັນຕຳມາເດ້ຊະ. ແບບມັນຄິດແຕ່ໄປ. ມັນບູບມາແລ້ວໄຫ້ເລີຍ. ແບບຄິດ ແບບຂ້ອຍວ່າແຫຼະ ມັນເປັນເອງມັນໂລດແມ່ນບໍ່? ແບບມັນຊິບູບ ຄິດນຳຜູ້ຕາຍຊະໄປ ມັນບູບຂຶ້ນລາວຄືດຽວແຫຼະ. ເລີຍເສຍເສັ້ນ ເປັນເນາະ. ເສຍເສັ້ນ. ໂອ້ ໂດຍໆໆ. ຕະກີ້ຖ້າຂ້ອຍກໍຄືກັນ ເພິ່ງແມ່ເນາະ. ເພິ່ງແມ່ ເພິ່ງພໍ່ ແມ່ຕາຍພໍ່ຕາຍແລ້ວບໍ່ມີໃຜຖ້າຂ້ອຍ. ແລ້ວຢູ່ກັບຜົວບາດ. ແບບຄຳຫຼາຍແຫຼະ ແລ້ວບາດນີ້ລະມາຊົນດຽວກັບຄຳຫຼາບາດ ຢູ່ນຳດຽວນີ້. ໄດ້ໆ ພໍ່ ດຽວລູກຊິເອົາໄປເອົາ. ຈັ່ງວ່າເພິ່ນວ່າທຸກຮ່ວມໜ້າກຳພ້າຮ່ວມກັນເນາະ. ມັນກໍກຳພ້າຂ້ອຍກຳພ້າຮ່ວມດຽວບາດນະ ຢູ່ນຳດຽວ. ໂອ້ຍ ດີແດ່ແມ່ເອີຍເນາະ ໃຫ້ເພິ່ນມາພັກມາເຊົາ. ຂອບມຸກຂອບໃຈຫຼາຍແລ້ວເນາະ. ເຫັນລາວຍ່າງກາຍໄປກາຍມາກໍເອີ້ນລາວມາຢູ່ອັນນຳເນາະ. ຂ້ອຍກໍອາໄສມັນລູກເອີຍ. ມັນກໍອາໄສຂ້ອຍ. ຕ່າງຄົນຕ່າງອາໄສກັນເນາະ. ບາດນີ້ແຫຼະ ຜູ້ນ້ອຍລ້ຽງລູກເນາະ ເຂົາກໍຈັກຊິລ້ຽງຊ່ຳໃດຫວາ. ອັນນີ້ມາຢູ່ນຳເຮົາກໍພໍໄດ້ເບິ່ງຊ່ອຍກັນເນາະ. ເບິ່ງຊ່ອຍມັນ. ຊ່ຳໃຫຍ່ຈະໄປ ຊ່ຳເຂົາໄປຫາກິນເອງ. ແມ່ນລະຫວາ ເຂົາຫາກິນເປັນ ແບບຖ້າເຈົ້າມາຊ່ວຍນີ້ແຫຼະລູກເອີຍ. ໂດຍ. ຈັກວ່າໃຫ້ມັນໃຫຍ່ແຫຼະ ຢາກໃຫ້ຖ້າເຈົ້າເອົາໄປນຳລູກຫຼາ. ບັດແລ້ວມັນເບິ່ງພໍ່ມັນ. ແລ້ວເພິ່ນໃຫຍ່ເພິ່ນສູງເນາະ. ມັນໃຫຍ່ ມັນໃຫຍ່ ມັນສູງເປັນ ໃຫຍ່ມາກໍພໍໄດ້ເບິ່ງແຍງພໍເນາະ. ແບບຊັ້ນແຫຼະ ເບິ່ງແຍງແມ່ເຖົ້າພ້ອມ ເຂົາກໍຊິຄິດເຫັນເນາະ. ເຂົາໃຫຍ່ແຫຼະ. ຖືວ່າອັນມີພະຄຸນແດ່ນີ້ພີ່ນ້ອງເອີຍເນາະ. ມີໄດ໋ ເດັກນ້ອຍຄູ່ມື້ນີ້ເຂົາເຈົ້າບໍ່ລືມໄດ໋. ແມ່ນ. ເຫັນຫຼາຍຄົນຢູ່ໄດ໋. ເພາະວ່າຍາມເຮົາລຳບາກ ເຮົາກໍເພິ່ນຊິຄິດເຫັນເອງເບິດດອກ ບໍ່ແຫຼະເນາະ. ເພິ່ນໃຫຍ່ ເພິ່ນກໍຄິດ ຖ້າເຈົ້າກໍຢູ່ນຳຖ້າເຈົ້າ ຖ້າເຈົ້າກໍຊິສອນຜູ້ນັ້ນຜູ້ນີ້ແຫຼະເບິ່ງເຈົ້າ ຂ້ອຍເຫັນ ເຂົາກໍຮູ້ເອງໄດ໋. ໂດຍ ໂດຍ. ເຂົາກໍຮູ້ເອງໄດ໋ ເດັກນ້ອຍ. ອັນນີ້ແຫຼະມັນບໍ່ຄ່ອຍໄຫ້ວ່າຫັ້ນ ມັນໄຫ້ນຳລະ. ເວົ້າເລື່ອງອັນໝ່ອງພັກໝ່ອງເຊົາກະ ມັນກະຍັງນັ້ນບໍ່ໄດ້ພີ່ນ້ອງ ມີແຕ່ວ່າພຸ້ນແຫຼະເນາະ ອັນຄັນວ່າເຮົາໄດ້ດິນໄດ້ດອນແລ້ວກະຈັ່ງວ່າກັນບັດນີ້ເນາະ ເລື່ອງອັນນັ້ນນະພີ່ນ້ອງເອີຍ ໝ່ອງຢູ່ໝ່ອງເຊົາກະໄດ້ເນາະ. ໂດຍ. ຄ່ອຍເປັນຄ່ອຍໄປເອົາຫັ້ນແຫຼະພີ່ນ້ອງເອີຍ. ໄປ ໂດຍ. ແຕ່ວ່າ ໂອ້ ໄດ້ເຮືອນໄດ້ຊານຢູ່ເນາະ ໄດ້ຢູ່ກັບລູກກັບເຕົ້າກະຄືຊິໂອເຄເນາະ ມັນກະຊິ ໃຄກວ່າລາວແບບ ແບກໄປແບກມາ ຝົນຕົກກະແບກ ແດດອອກກະແບກ ແລ້ວແມ່ເລີຍ ແຕ່ຄົນອື່ນແມ່ຫາກມາຫຍຸ້ງໃຈແມ່ນີ້. ຄັນແມ່ນແມ່ມີກະແມ່ກະຊິຊ່ວຍ. ເອົາແລ້ວກະຜູ້ອັນວ່ານີ້ກະພໍຈັກຊິໄດ້ໃດນະ ຈັກຊິຊ່ວຍແບບໃດເນາະ. ແມ່ກະຊ່ຳແມ່ໃນນີ້ແລ້ວ ຄືຕາ ເຂົ້າໃຈ ເຂົ້າໃຈແມ່ ເຮົາກະຈັກຊິຊ່ອຍໄດ້ຊ່ຳທີ່ເຮົາຊ່ອຍແຫຼະເນາະ ຊ່ຳທີ່ວ່າ ຊ່ອຍໄດ້ຊ່ຳຊ່ອຍ ຊ່ຳເຮົາຢື້ເຖິງເນາະ. ຊ່ອຍ ແມ່ນ. ຊ່ອຍເຂົ້າຊ່ອຍແຈ່ວນີ້ແລ້ວ. ແມ່ນ ຊ່ອຍຢູ່ຄວາມກິນນີ້ແຫຼະ ເຮັດຈັ່ງໃດຊະ. ຊ່ອຍຄວາມຢູ່ຄວາມກິນ ເວລາຕື່ນມາລະໄປແມ່ນັ້ນ ຫາດອກໄມ້ແລະແກງໃສ່ໝໍ້ໃຫຍ່ແຫຼະລູກເອີຍ. ຖ້າເພິ່ນ ແລ້ວກໍຄອບຄົວແມ່. ໂດຍ. ລາງເທື່ອກໍ ເພິ່ນກໍລາງເທື່ອກໍເພິ່ນກິນນຳ ລາງເທື່ອເພິ່ນກໍບໍ່ກິນນຳ ເພິ່ນເກງໃຈແລ້ວແບ່ງມາໃຫ້. ລາງເທື່ອເພິ່ນໄປຮັບຈ້າງ ເພິ່ນກໍ ເຮົາໄປຫາເງິນເດີມື້ນີ້ ເພິ່ນກໍບໍ່ໄດ້ກິນນຳລູກເອີຍ. ຢູ່ນຳກັນກໍແບບຊີ້ບໍ່ ເພິ່ນບໍ່ໄດ້ຄ່ອຍເວົ້າຄ່ອຍປາກບໍ່ເພິ່ນ? ກໍແນວນີ້ແຫຼະລູກເອີຍ ມັນກໍຢູ່ກັບລູກມັນອຳໆ ອຳໆນັ້ນແຫຼະ. ລາງເທື່ອລູກມັນກໍຫຼິ້ນ ຄຳລະ ຫຶ ຖາມຄຳໃດໄດ້ຄຳນັ້ນ. ແຕ່ວ່າກໍນັ້ນຢູ່ເນາະ ແຕ່ແມ່ຮັບມັນໄດ້ ມັນບໍ່ກະດຸ້ງກະເດ້ງລູກເອີຍ. ມັນຖາມຄຳໃດໄດ້ຄຳນັ້ນ. ມັນບໍ່ໄປຫັ້ນໄປນີ້ ບອກວຽກບອກງານເພິ່ນກໍໄປຕາມທີ່ເຮົາບອກນັ້ນເນາະ ໄປ ໄດ້ຍ້ອນເບິດ. ດີແລ້ວ ດີແລ້ວ. ອັນນີ້ແຫຼະແມ່ປະບໍ່ໄດ້ນະ. ແລະມີຫຍັງກໍພາດຽວກິນ ເພິ່ນຊ່ອຍກັນຊີ້ແຫຼະເນາະ ຊ່ອຍແບ່ງເບົາກັນໄປພີ່ນ້ອງເອີຍ. ລາວກໍພໍໄດ້ມາຊ່ອຍວຽກຊ່ອຍງານ ກໍພໍໄດ້ຢູ່ໄດ້ກິນນັ້ນແຫຼະເນາະ ນຳກັນນັ້ນແຫຼະ ຊ່ອຍກັນໄປແມ່ນບໍ່ລະ? ໂດຍ ແຕ່ຖາມມັນນະ ຖາມຄຳໃດໄດ້ຄຳນັ້ນ ໃຫ້ກິນກິນ ບໍ່ວ່າເຮົາບໍ່ມີນັ້ນມີນີ້. ຖາມກິນ ເອົາເຂົ້າຄຳລະ ມາເອົາ. ກໍຂ້ອຍກໍສະບາຍໃຈ ສະບາຍໃຈແບບມັນບໍ່ປຸດບໍ່ປິດນະນະ. ບໍ່ປຸດຫັ້ນບໍ່ປຸດນີ້ນະ. ໂດຍ ແບບມັນນັ່ງເນາະ ມັນກໍຕາຍແລ້ວເນາະລູກ. ມັນກໍຄິດໄດ້ເນາະ. ເປັນຈັ່ງໃດ ຄິດໃຈ ຄອບຄົວກໍບໍ່ມີ ຄິດໄດ້ ມັນກໍດີ ຢ່າວ່າໄດ້ວ່າມັນບໍ່ຄິດ. ລາງເທື່ອມັນກໍໂອຍຂຶ້ນທາງຕັ້ງ. ມັນກໍດີ ບັດມັນຫຍຸ້ງ ບັດລູກມັນໄຫ້ ບັດມັນຫຍຸ້ງແຮງນີ້ກໍ ມັນກໍໂອຍ ໂອຍໂລດ ຄຳລາໃຫ້ມັນສະຫວ່າງ ເຮົາວ່າ. ໃຫ້ແບບໃນໜັງ ໂອ້ຍ ມັນສະຫວ່າງລະພໍ ຈັ່ງໃດ ຕົວເອງວ່າ ບາງເທື່ອມັນຄິດບໍ່ອອກ ຊອກບໍ່ເຂົ້າ ມັນຄິດບໍ່ອອກໄດ໋ ຄົນອັນນີ້. ຊັ້ນເຮົາກໍບໍ່ເອົາມາໃຫ້ມັນເຜີຍໂອກາດຫັ້ນນະ. ແຕ່ວ່າມັນນະ ຍົວະລູກມັນບໍ່ໄດ້ນະລູກເອີຍ. ຄຳວ່າຍົວະລູກມັນໄດ້ ໃຫ້ມັນໄປຈັກໜ້ອຍນະ ໄປສະຫວ່າງ ດຳໄຮ່ດຳນາ ໃຫ້ສະຫວ່າງນີ້ໄດ້ແບກຢູ່ນັ້ນແລ້ວ. ໂອ້ ອັນນີ້ລູກໄປແລ້ວກໍຕິດພໍ່ນະ ບໍ່ໄດ້ກໍເນາະ. ໂດຍ ມັນແກະບໍ່ໄດ້. ກາງຄືນມັນກໍຕື່ນເນາະ ຄຳຫຼ້າ ຕື່ນມາມັນກໍໄຫ້ຈົ່ມເນາະ. ພໍ່ຄຳຫຼ້າຄືບໍ່ແພງ ຄືບໍ່ເອົາອັນເຮົາໄປນຳ ມັນວ່າຊີ້ແຫຼະ. ແມ່ປ້າລະເວົ້າ ຈັກໜ້ອຍມາ ຈັກໜ້ອຍມາ. ມັນກໍທຸກຕະກີ້ລູກເອີຍ ອັນແຕ່ແມ່ເຫັນໄປເຫັນມາ ແລະແບກລູກຫາກ້ານກົບກ້ານຂຽດຫັ້ນແລ້ວ. ຫາກິນ ໄປດຳໄຮ່ດຳນາ ເພິ່ນກໍຜູ້ດີ ເພິ່ນກໍຍັດເຂົ້າສຸກໃຫ້ແມ່ນບໍ່? ຜູ້ບໍ່ດີກໍເພິ່ນເອົາເງິນໃຫ້ແລ້ວກໍມາແຫຼະ. ມາກິນນຳແມ່ປ້ານີ້ ໄດ້ກິນນຳເພິ່ນເນາະ ເຮັດວຽກເຮັດງານໄປກໍໄດ້. ໂດຍ ນັ້ນແຫຼະ ກໍມີແຕ່ສ່ຳນັ້ນແຫຼະພີ່ນ້ອງ ຍັງບໍ່ທັນໄດ້ປະ ໄປເບິ່ງໂລດ ດຽວເຮົາຊິປຶກສາກັນກ່ອນເນາະ. ໂດຍ ຕາມໄປເບິ່ງພ້ອມກັນ ໂດຍ ຊີ້ນະ. ໂດຍ ກໍຍັງບໍ່ທັນໄດ້ໄປດອກ ມີແຕ່ວ່າຖາມເບິ່ງກ່ອນໃຫ້ມັນ ຖາມກໍຊື່ເນາະ ນະ. ແຕ່ວ່າບໍ່ແຊນມື້ນະອາດຈະບໍ່ໄດ້ມາພີ່ນ້ອງເນາະ ເພາະເງິນນີ້ຍັງບໍ່ໄດ້ມາດອກ ເພາະວ່າຊິໄປເຊກອງ. ໂດຍ ຊິລົງໄປ ຊິໄປທາງໃຕ້ພຸ້ນ. ໂດຍ ຊິລົງໄປທາງເຊກອງ ແລ້ວກະພຸ້ນແຫຼະ ມື້ປະມານມື້ ເບິ່ງໄປເບິ່ງກ່ອນວ່າຊິມາມື້ໃດ ກໍຍັງບໍ່ທັນໄດ້ຮູ້ພີ່ນ້ອງເອີຍ. ໂດຍ ຊິລົງໄປທາງນັ້ນກ່ອນມື້ອື່ນນະ ຈັກມື້ສອງມື້ຊີ້ນະ. ໂດຍ ຊິໄປສົ່ງວາສາລີພີ່ນ້ອງ ເພິ່ນຊິເມືອບ້ານເພິ່ນ ມາສົ່ງເມຍເພິ່ນຢູ່ບ້ານເມຍແຫຼະ. ເພິ່ນ ເຫັນເຂົາເຈົ້າລົງຫັ້ນເນາະ. ເພິ່ນຫາລົດໄປສົ່ງແດ່ວ່າຊັ້ນ. ແລ້ວເພິ່ນຊິໄປໄທ ບັດນີ້ກໍເລີຍວ່າຊິໄປສົ່ງເພິ່ນ ພຸ້ນແຫຼະ ກັບມາພຸ້ນແຫຼະ ຈັ່ງຊິໄດ້ເຂົ້າມາອີກແນວໃດກໍໄດ້. ບັດນີ້ແຫຼະ ບ່າວຜູ້ໃຫຍ່ນະຍັງບໍ່ລົງມາເນາະ ບ່າວຕຽງ. ແມ່ນ ລາວຢູ່ລ່ອງແຈ້ງພຸ້ນ ໂຕນີ້ນະ. ຢູ່ ເຫັນເພິ່ນເຮັດເຮືອນແນວ. ແມ່ນໆ ຄືນນີ້ກໍຕົກໃຈນຳລາວ ລາວແອ່ນນັ້ນແຫຼະ ບັດເບິ່ງ ໂອ້ຍ ລາວວ່າຍອດວິວຂ້ອຍຕົກເລີຍ. ໂອ້ຍ ແຕງເວົ້າແລ້ວແຫຼະເນາະ ຕາເສີດບາດ ບາດນີ້ສາວພອນລະເວົ້າ ບໍ່ນ້ອຍໃຈ ບໍ່ນ້ອຍໃຈ ຈັກໜ້ອຍກໍມາອີກວ່າ. ຕົວເອງກໍ ໂອ້ຍ ຊ່ອງເພິ່ນຖືກປິດພີ່ນ້ອງເນາະ. ນີ້ວ່າຊ່ອງເພິ່ນຖືກປິດນີ້ແຫຼະ ເນາະ. ແບບຊັ້ນແຫຼະລູກເອີຍ. ເຮົາກໍປະມານນັ້ນແຫຼະ ທາງເຮົາກໍມາຖາມໄຖ່ທາງແມ່ເພິ່ນພີ່ນ້ອງເນາະ ເພາະວ່າກໍມາຖາມເບິ່ງເລື່ອງດິນເລື່ອງດອນນີ້ແຫຼະ. ພໍດີເຂົ້າມາອີກຮອບໜຶ່ງກໍເລີຍໄດ້ຍິນວ່າທາງເພິ່ນວ່າມີດິນຢາກຂາຍເນາະ. ໂດຍ 20 ຄູນ 30 ນີ້ແຫຼະ. ພໍດີທາງຜູ້ໃຫຍ່ເພິ່ນກໍໂທມາຫາພໍ່ແຊນເມື່ອກີ້ນີ້ພີ່ນ້ອງ ເພິ່ນວ່າຢາກໃຫ້ຖາມເບິ່ງອີກຢູ່ວ່າຊັ້ນນະ ຄັກແນ່ບໍ່ ເພິ່ນຊິຂາຍດີບໍ່ຫັ້ນນະ. ໂດຍ ມີແຕ່ເຮົາ ທາງເຮົາກໍມີແຕ່ລຸ້ນນັ້ນແຫຼະເນາະ. ຖ້າວ່າງົບພໍ ມີງົບພໍກໍແຮ່ງສາທຸແຫຼະເນາະ ເພິ່ນຊື້ໃຫ້ເນາະ. ສາທຸ ບຸນຄຸນຍິ່ງໃຫຍ່ເນາະ. ໂດຍ ແມ່ນ ກໍຕິດຕາມລຸ້ນເບິ່ງແຫຼະ ຖືວ່າໃຫ້ລຸ້ນນັ້ນແຫຼະນີ້ພີ່ນ້ອງເອີຍເນາະ ໃຫ້ ຫ້ FC ວ່າແຕ່ເຕັມໃຈແລ້ວນີ້ ຊ່ຳນີ້ກໍໄດ້ ໄດ້ຍິນຊ່ຳນີ້ຍັງເຕັມໃຈ ໄດ້ຍິນຂ່າວນີ້ກໍດີໃຈເດ້ເນາະ. ໃຫ້ໄດ້ມັນຢູ່ບ່ອນເຊົາ ສາທຸເນາະ ຂໍໃຫ້ເພິ່ນໄດ້ແດ່ ພີ່ນ້ອງເອີຍ. ຂໍໃຫ້ມັນໄດ້ບຸນຄ້ຳນ້ຳຊູ ຜູ້ສະໜັບສະໜູນກໍຂໍໃຫ້ຢູ່ດີມີແຮງ ໃຫ້ມີຄວາມສຸກຈະເລີນ ໃຫ້ລ່ຳໃຫ້ລວຍ. ເບິ່ງກ່ອນ ມື້ນີ້ກໍບໍ່ໄດ້ເຂົ້າມາ ຮອບນີ້ກໍບໍ່ໄດ້ຊື້ຫຍັງມາຝາກມາຕ້ອນ ພີ່ນ້ອງເອີຍເນາະ. ໂອ້ຍ ດຽວຊິ ຊ່ຳນີ້ກໍພໍໃຈແລ້ວລູກເອີຍ. ເອົາແມ່ ໄວ້ຊື້ນ້ຳກິນເດີ. ໂອ້ຍ ລູກຫຼ້າ ຂອບໃຈຫຼາຍໆເດີ. ບ່າວພຽງລູກເຈົ້າ ບ່າວຫຼ້າເນາະ ບ່າວຫຼ້າໃຫ້ເດີນີ້. ສາທຸ ເພິ່ນສະໜັບສະໜູນຊ່ຳນີ້ແລ້ວ ໃຫ້ຢູ່ດີມີແຮງ ສົ່ງບຸນສົ່ງຄຸນໃຫ້ບ່າວຫຼ້າເດີ ເນາະ. ກໍດີໃຈນຳເນາະ ເຫັນໄດ້ຍິນຂ່າວວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຖາມມາວ່າ ເລື່ອງດິນເລື່ອງດອນ ກໍເຮົາກໍຍັງບໍ່ຮູ້ວ່າຊິແນວໃດ ແຕ່ວ່າກໍດີໃຈແຫຼະ ເພິ່ນຖາມມາ ເຮົາກໍດີໃຈແຫຼະ. ຖືວ່າ ດີໃຈເດ້. ແມ່ນ ແມ່ນ ພີ່ນ້ອງເອີຍ ຖືວ່າມີຄວາມຫວັງແຫຼະເນາະ. ມີຄວາມຫວັງແຫຼະ. ກໍຄຳວ່າເພິ່ນເປັນແນວໃດກໍຕາມນະ ຄຳວ່າໄດ້ຍິນເພິ່ນຖາມມາແນວນີ້ກໍຖືວ່າອຸ່ນໃຈແຫຼະ ພີ່ນ້ອງເອີຍເນາະ. ດີແລ້ວເນາະ. ຄັນວ່າບໍ່ໄດ້ກໍຖືວ່າເປັນບຸນວາສະໜາເຮົາເທົ່ານັ້ນແລ້ວເນາະ. ເຮົາບໍ່ໄດ້ກໍໄດ້ ແມ່ນ ບໍ່ຄາດຝັນເລີຍລູກເອີຍ ຄຳວ່າໄດ້ຊ່ຳນີ້ແຫຼະ ແມ່ນເພິ່ນໃຫ້ໄດ້ຢູ່ແລ້ວ. ກໍລອງ ກໍຕິດຕາມເບິ່ງຫັ້ນແຫຼະ ພີ່ນ້ອງເອີຍ. ຖ້າເຈົ້າກໍແມ່ນໃຫ້ໄດ້ຢູ່ແລ້ວ ຈັ່ງເລ່ນຈັ່ງແຊ່ຢູ່ລູກຫຼ້າ ໃບຕີໃບຊີ. ກໍຂໍໃຫ້ມີແຕ່ ກຳກັບກຳໄກຢູ່. ໂດຍ ຂໍໃຫ້ມີແຕ່ສິ່ງດີໆເຂົ້າມາແຫຼະບາດນີ້ເນາະ. ມີແຕ່ໃຫ້ມີແຕ່ຄວາມສິ່ງດີໆເຂົ້າມາຫາທ່າເຈົ້າລູກເອີຍ. ໃຫ້ເພິ່ນຊົດຊ່ວຍອວຍຕາມໃຫ້ທ່າເຈົ້າ ໄປໃສໃຫ້ເຈົ້າມີຄວາມສຸກກາຍສະບາຍໃຈລູກເອີຍ ມີຜູ້ຮັກຜູ້ແພງ ເນາະ. ເບິ່ງລູກເບິ່ງຕານ ເບິ່ງອີ່ພໍ່ອີ່ແມ່ໄປລູກເອີຍ. ດີໃຈນຳ ຊ່ຳນີ້ຍັງດີໃຈແຫຼະລູກເອີຍ. ເປັນຈັ່ງໃດນ້ອງ ມື້ນີ້ເມື່ອຍບໍ່? ກໍບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍປານໃດ ເມື່ອຍສ່ຳດຳນາດອກເນາະ. ໂດຍ. ເອົາໄປ ເມື່ອຍ ສ່ຳເຮັດວຽກດອກເນາະ. ເຂົາໄດ້ຍ້ອນແລ້ວເຂົາມາຫາ ໄດ້ຍ້ອນແລ້ວເຮົາຄົນບໍ່ມີເນາະ ມັນລະໄປ. ບໍ່ແລ້ວກໍເພິ່ນເຄີຍໄປເປັນປົກກະຕິຂອງເພິ່ນຢູ່ແລ້ວຊີ້ນະ. ອັນທີ່ເພິ່ນນັ່ງຢູ່ນີ້ນີ້ ບໍ່ແມ່ນວ່າອັນເພິ່ນບໍ່ໄດ້ເຮັດວຽກເຮັດງານໃດ ຄືປົກກະຕິນີ້ລາວຈະບໍ່ໄດ້ຢູ່ແບບຊີ້ໃດພີ່ນ້ອງ. ອັນນີ້ເຮົາມາເດ້ ເຮົາມາແລ້ວເຮົາບອກໃຫ້ເພິ່ນຢູ່ເດ້ ເພິ່ນກໍຢູ່ພີ່ນ້ອງເນາະ. ໂດຍ ປົກກະຕິລາວຊິບໍ່ຢູ່ແບບຊີ້ ລາວກໍຊິໄປຫາວຽກຂອງລາວ ເຂົາເຈົ້າມາເອົາ. ຖ້າລາວບໍ່ຢູ່ເຮົາກໍບໍ່ໄດ້ຄຸຍກັນແມ່ນບໍ່ລະ? ແມ່ນ ເຮົາລະບອກວ່ານະ ຢ້ານນະບ່າວມາເດີ ຢ້ານເພິ່ນມານັ້ນ. ຢູ່ໃນຊ່ວງນະ ວ່າແລ້ວກໍຢູ່ໃນຊ່ວງນີ້ກໍ ມາເລກມັນກໍດຳນາ ເຮົາບໍ່ໄປໄກວ່າຊັ້ນຊະ ເພື່ອຫຼາຍຄູ່ຫຼາຍຄົນມາຫາເນາະ. ບໍ່ແມ່ນຜູ້ດຽວລູກ ແມ່ນຄວາມ ເພາະວ່າຫຼາຍໆຄົນເຂົ້າມາກໍເພິ່ນບໍ່ໄດ້ຕ້ອງການອີ່ຫຍັງ ເພິ່ນກໍຢາກຊ່ອຍຫັ້ນແຫຼະ ພີ່ນ້ອງ ແຕ່ລະຄົນກໍໄດ້. ໂອ້ຍ ເບິດພື້ນ ເພິ່ນກໍຢາກຊ່ອຍເຈົ້າຫັ້ນແຫຼະ. ແມ່ກໍຍັງບໍ່ເຄີຍເຫັນຊ່ຳນີ້. ຈົນແມ່ເຖົ້າອາຍຸຊິ 50 ແລ້ວ. ໂດຍ ຕະກີ້ແມ່ ຄັນແມ່ໃຫ້ຄືລຸ້ນແມ່ຕະກີ້ເຂົ້າມາໃນນີ້ ແມ່ກໍຊິໄດ້ກັນ ແມ່ຊະຂີ້ເຫຍື້ອຢູ່ໄດ້ລູກເອີຍ. ພໍ່ແມ່ກໍ ຄືວ່າລຸ້ນຕະກີ້ເນາະ. ແມ່ ວັນນີ້ມີກ່ອນລະບາດນີ້ ດຽວນີ້ ໄຖແດ່ ໄຖແດ່ ແມ່ນັ້ນໄຖນາເອງລູກເອີຍ. ໄຖນາເອງ ໄຖນາຄວາຍໄດ້. ແມ່ບໍ່ມີພໍ່ ພໍ່ປະແມ່ແຕ່ແມ່ເອົາອິດສະຫຼະ. ແລະເພິ່ນເຂົ້າເມືອງ ຕອນເຂົ້າເມືອງແມ່ເອົາອິດສະຫຼະ ແລະເພິ່ນກໍໄດ້ລູກສາມຄົນກັບຂ້ອຍ. ເພິ່ນກໍໜີໄປເລີຍ. ແລະພໍ່ນັ້ນແຫຼະຢູ່ບໍ່ຫີນກາວລູກ. ບໍ່ຫີນກາວ ໂດນປະ ຫວາຍ. ບາດແລ້ວແຫຼະເພິ່ນເອົາເມຍໄປຢູ່ຄຳສະອີ ຂ້ອຍຊິເລົ່າຄວາມທຸກ. ຂ້ອຍນັ້ນແຫຼະເລື່ອໄມ້ລູກເອີຍ ຫຍ້ຳເຂົ້າລູກພ້ອມ ເລື່ອໄມ້ແລ້ວ ທັງຫຍ້ຳເຂົ້າທັງເລື່ອໄມ້ບາດນີ້. ອັນນີ້ດົງ ອັນນີ້ປັດຕິການເຂົາຢູ່. ດິນເຮົາຢູ່ປັດຈຸບັນນີ້ບໍ່? ດິນອັນນີ້ ປັດຈຸບັນອັນນີ້ ຂ້ອຍຖາງກັບຜົວເພິ່ນປັນໃຫ້ແມ່ນັ້ນ ແມ່ບໍ່ມີຜົວ ລຸງອ້າຍຂອງແມ່ແນ່ປັນໃຫ້ ປັດຕິການເຂົາຢູ່ລູກ. ແຕ່ເຂົາມີເສິກມີຫຍັງພຸ້ນເດ້ເນາະ. ບໍ່ ມັນຢາກສະຫງົບປັດຕິການແຫຼະ. ສະຫງົບແລ້ວ. ອັນອິດສະຫຼະເຂົ້າເມືອງແຫຼະ ຍັງແຕ່ປັດຕິການ ປັດຕິການອອກໃໝ່ເດ້. ບາດນີ້ແຫຼະ ແມ່ລະມາຖາງຫຍ້ຳເຂົ້າລູກພ້ອມ ຖາງແຖວນີ້ບໍ່? ຖາງແຖວນີ້ແລ້ວ. ມີແຕ່ປ່າຂີ້ແຮດ ໂອ້ຍ ແຕ່ປັດຕິການຢູ່ ບໍ່ໄດ້ແບບຊີ້ເດ້ເນາະ. ໄມ້ແບບຊີ້ ແມ່ນັ້ນລະຖາງ ຖາງແລ້ວລະບາດນີ້ແຫຼະ ນາເກົ່າເພິ່ນລະໃຫ້ 30 ໄຮ່ລູກ ໄຮ່ບໍ່ໃຫຍ່. ອັນນີ້ລະແມ່ຖາງແລ້ວເພິ່ນລະບໍ່ເອົາ ເພິ່ນລະປະໃຫ້ແມ່ ແລະຕາຂ້າຫັນຂຶ້ນມານີ້ແຫຼະ ແມ່ລະຊິກິນຫຍັງ ແມ່ບໍ່ມີນ້ຳເດ້ຊະ. ຄັນແມ່ລະອາໄສນ້ຳພ້າແມ່ນບໍ່? ແລະແມ່ບໍ່ມີສະ ບໍ່ມີຫຍັງດູດ. ບາດນີ້ແຫຼະ ຄຳວ່າມີຟ້າດີຝົນສົ່ງແລ້ວແມ່ໄດ້ 30 ສອບ. ໂອ້ ແລ້ວພໍໄດ້ກິນ ອັນວ່າ ອັນນາເຮົາເຮັດປັດຈຸບັນນີ້ເນາະ. ແລະບາດນີ້ເຈົ້າສັງບັດປະອັນນີ້ ເຮົານັ້ນກໍຊິປະນະບູ ສອງເຖົ້າກັບເຖົ້າມານັ່ງນີ້ແລ້ວ ລູກລະຫາກໍມາ ລູກໄປຢູ່ນຳຜົວ. ລູກເອີຍ ລະຜົວລະເອົາຢູ່ບໍ່ເຫັນ ຢູ່ທາງຂຶ້ນຫຼັກ 20 ບ້ານນາປາວານ ຢູ່ພູຢູ່ຜາລະວ່າ. ທາງນາປາວານຂຶ້ນໄປໃສ່ຫຼັກ 20 ນາປາວານຕິ? ເອີ ນາປາວານທາງແຂວງຄຳມ່ວນພຸ້ນແລ້ວ. ເອີ ໄປທາງນັ້ນເນາະ. ເອີ ເຫັນບໍ່ ຜົວເພິ່ນນະຫາກໍລົງມາເຮັດນານຳແມ່ປີນີ້. ແມ່ເຮັດບໍ່ໄດ້ຈັ່ງລົງມານະ ແລະລູກສາວດຽວຕອນນີ້. ແລະລູກຊາຍສອງຄົນນະ ຄືແມ່ເວົ້າແນ່ ຜູ້ໜຶ່ງກໍໄປເອົາເມຍຢູ່ບ້ານຫ້ວຍພາຍ ບ້ານນາດອກຂຽນແລ້ວ. ເອີ ກໍບໍ່ມີລູກເອີຍ. ບໍ່ ຢູ່ບ້ານຫ້ວຍພາຍມັນມີປ່າອ້ອຍດອກ. ເຂົາໄປໃສ່ຊຸຍນະ ລູກເອີຍ ຊຸຍ. ເອີ ຊຸຍ ເອີ ແລະເຂົ້າ 30 ສອບນັ້ນລະ ແມ່ລະແບ່ງປັນເມືອໃຫ້ລູກແດ່. ເອີ ເມືອໃຫ້ລູກຜູ້ນັ້ນແລ້ວ. ບໍ່ມີເດ້ສະລູກ ລົດໄຖກໍບໍ່ມີ ນາກໍບໍ່ມີ ຫຍັງກໍບໍ່ມີ ລະໄປຮັບຈ້າງຢູ່ພົນດິນມອກນີ້ ພໍໄດ້ເຂົ້າປ໋ອງເຂົ້າໂລ ລູກຊາຍແມ່ຊື່ພູນນັ້ນ. ເອີ ອັນນັ້ນແຫຼະ ບາດນີ້ບັດມາແຖມໄດ້ລູກ ບາດນີ້ໂທມາ ແມ່ວ່າ ລູກເອີຍ ແມ່ກໍບໍ່ມີເດີເຂົ້ານະ ບໍ່ມີກໍຢ່າແມ່ເອີຍ ເຮົານະຊິໄປຮັບຈ້າງເຮັດດິນບລັອກ ຢູ່ທາງໄປແກ່ງກອກກັນເລີຍລູກ. ອໍ ແມ່ກໍຢື້ລູກບໍ່ເຖິງໄດ້ ມັນຊ່ຳແມ່ເນາະ. ແມ່ນ ເອີ ແມ່ກໍຢື້ລູກບໍ່ເຖິງຊ່ຳແມ່ຫັ້ນນະ. ແລະເພິ່ນນັ້ນຢູ່ນຳແມ່ເຖົ້າພໍ່ເຖົ້າ. ເອີ ບາດນີ້ແຫຼະ ເຂົາເຈົ້າໃຫ້ແມ່ນະຄຶດມາຂອງລາວເທິງນະລູກເອີຍ. ເພິ່ນໃຫ້ຄຶດມາແລ້ວແມ່ບໍ່ມີລູກເອີຍ. ແລ້ວໃຫ້ຢູ່ນຳເພິ່ນ. ຄຳນາ 30 ໄຮ່ມາແລ້ວຈັກຊິເຮັດບໍ່ໄດ້ກິນລູກວ່າ. ພໍດີຊິຂົ້ວກັນບາດ. ເອື້ອຍກໍໄດ້ລູກສາມຄົນແຫຼະ. ຄິດຊ່ອຍແມ່ແດ່ລູກ ເຮັດບໍ່ໄດ້ ຊິແບ່ງກັນວ່າໄດ້. ແມ່ລະຄຶດລະເປັນບ້ານໜ້າຫຼັງ ເວົ້າຕຳໜ້າຕຳຫຼັງລູກເອີຍ ຄຶດນຳລູກ. ບາດແລ້ວມາລ້ຽງຜູ້ນີ້ອີກ ກໍຄຶດນຳຜູ້ນີ້ ຄຶດອີກບາດນີ້. ເອີ ຄຶດອີກບາດນີ້. ໂອ້ຍ ໂອ້ຍ ຈັກມັນຊິໄດ້ເມຍບໍ່ ຫຼືມັນຊິຊ່ຳໃດນໍ ຄຳຫຼ້າເອີຍ. ແລະຢູ່ນຳກູ ກູບໍ່ໄດ້ເປັນອອກໃນໄສ້ ກູຫາກເປັນລູກກູ ມຶງ ເອີ ໃຫ້ຟັງຄວາມກູ. ຕົວເອງເວົ້າບໍ່ໃຫ້ດື້ໃຫ້ດຶງ ບໍ່ໃຫ້ເຮັດຫັ້ນເຮັດນີ້. ມັນກໍໄປ ໄປກໍຄືແມ່ເວົ້າແນ່ ລາງເທື່ອມັນໄປຮັບຈ້າງໄດ້ເງິນແນ່ ບັດມັນກໍໃຫ້ ເຈົ້າຊື້ພູເດີແມ່ເຖົ້າ ຊື້ຢາເດີແມ່ເຖົ້າ. ເວົ້າໄດ້ ເຮົາກໍຮູ້ຕົວເຮົາດີ ຄັນວ່າເຮົາບໍ່ໄດ້ເຮັດຫຍັງ ເຮົາເປັນຄົນຮູ້ຜູ້ດີ ເຮົາບໍ່ໄດ້ໄປຫຍຸ້ງກ່ຽວກັບສິ່ງແນວບໍ່ດີ ກະ ເອີ ຢູ່ໃສກະຄົນກະ ຢູ່ໄດ້ເນາະ ແພງ ແມ່ນ ຢູ່ໃສກະຢູ່ໄດ້ເດ້ ຢູ່ໄດ້ ເຮົາດູເຮົາໝັ່ນແນ່ ເອີ ມັນກະຢູ່ໄດ້ ຢູ່ທາງໃດກະໄດ້ ແລ້ວກໍບໍ່ຄ້ານ ແລ້ວກໍບໍ່ມັກເວົ້າ ລູກເອີຍ ມີແຕ່ເຮັດ ເຮັດກໍຄືເຮັດເນາະ ເຮັດຄືເຮັດ. ອ້າວ ມັນໝູ່ເວົ້າ ໂຢ້ ຄົນບໍ່ມີ ເອົາ ບໍ່ມີ ລາງຄົນກໍບໍ່ໄປເນາະລູກ ຄ້ານ. ແລ້ວເປັນຈັ່ງໃດຊະ ຊຸມື້ນີ້ ປັດຈຸບັນນີ້ກໍຄິດຢູ່ບໍ່ເລື່ອງຄອບຄົວ ຜູ້ແຊວຜູ້ສາວ? ລູກຍັງບໍ່ໃຫຍ່ ບໍ່ໄດ້ຄິດເລີຍ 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 ມີແຕ່ວ່າເປົ້າໝາຍຄືຕັ້ງໃຈລ້ຽງລູກໃຫ້ໃຫຍ່ກ່ອນ. ຕະກີ້ເຮົາລະເວົ້າຊີ້ ຄຳຫຼ້າເອີຍ ຄຳວ່າລູກມຶງໃຫຍ່ຍານໜຶ່ງປາໄດ້ແລ້ວ ໃຫ້ມຶງໄປກຸງເທບ ຫາເງິນເຮັດເຮືອນ ໂຕຊິເອົາເງິນໃນໃສໃຫ້ມັນເຮັດບັດ ເວົ້າໄປຊື່ໆ ຊິເອົາເງິນໃຫ້ໄປກໍບໍ່ມີບັດ ນີ້ ເວົ້າພາງໄປຜູ້ດຽວ ຫາທາງໃຫ້ລາວແຫຼະກໍເນາະ ຫາທາງ ຫາກບໍ່ມີເງິນ ອອກບໍ່ໄດ້. ໂອ້ຍ ບາດນີ້ມັນວ່າ ແມ່ເຖົ້າເຮັດບັດ 30,000 ອັນ 6,000 ພຸ້ນ 6,000 ແນ່ ຢ່າເນາະ ຄຳຫຼ້າ ຫາກິນໄປແນວນີ້ ຢູ່ໄປເນາະ ນີ້ ຢູ່ໄປຊັ້ນແຫຼະລູກເອີຍ ໄປຊັ້ນແຫຼະ ມີເທົ່ານັ້ນແຫຼະ ແມ່ກໍໄດ້ ເລົ່າຫຼິ້ນ ສູ້ໆໄປແຫຼະພີ່ນ້ອງເອີຍເນາະ ລາວ ຢູ່ຕໍ່ໄປເພິ່ນເວົ້າເລື່ອງລາວຫຼາຍໆຢ່າງຫຼາຍແນວ ໃນຊີວິດທີ່ຜ່ານມາພີ່ນ້ອງເອີຍເນາະ ຄວາມທຸກເນາະ ຈັ່ງວ່າມາຮອດປັດຈຸບັນນີ້ ເນາະ ຄັນມີຜູ້ໃຫຍ່ໃຈດີ ອັນຊ່ວຍເຫຼືອຄືດຽວນີ້ ໂອ້ຍ ແມ່ກໍຄືຊິມີຄວາມສຸກນະ. ໂດຍ ບາດນີ້ທັງຜົວກໍບໍ່ມີພໍ່ມີແມ່ໄດ້ ແມ່ກໍໄດ້ຢູ່ ບໍ່ ທຸກຮ່ວມໜ້າກັບພ້າຮ່ວມດຽວ ລະເອົາຜູ້ນີ້ມາລ້ຽງນຳ ນະ ມັນທຸກຄືກັນ ຢູ່ນຳດຽວເນາະ. ໂດຍ ເອົາ ຂອບມຸກຂອບໃຈທັງແມ່ເພິ່ນຫຼາຍໆເດີ ຈັ່ງໃດກໍ ຢູ່ດີມີແຮງລູກເອີຍ ມີແນວໃດກໍບໍ່ແສນຈັ່ງຊິມາລົມໃໝ່ແມ່ນຫຍັງກັນເນາະ ສາທຸ ຢູ່ດີມີແຮງ ບາດນີ້ ໂດຍ ຈະໄດ້ກັບປ່າໄດ້ພີ່ນ້ອງ ໂດຍ ມັນກໍຄືຄ່ຳແລ້ວບາດນີ້ເນາະ ເດີນທາງປອດໄພລູກເອີຍ ບຽດຢ່າພານ ມານຢ່າຮ້າຍ ຖ້າເຈົ້າເດີ ໃຫ້ມີຄວາມສຸກກາຍສະບາຍໃຈເດີລູກເດີ ໂດຍ ເດີນທາງໃຫ້ປອດໄພ ໃຫ້ມີຜູ້ຮັກໃຫ້ໃບ້ປັນເດີລູກເດີ ສາທຸ ໃຫ້ມີຜູ້ສະໜັບສະໜູນຖ້າເຈົ້າເດີ. ໂດຍ ໂດຍ ຂອບໃຈຫຼາຍໆເດີແມ່ເດີ. ມາ ໜ້າຈະຄົບກັນ ລູກຊາຍໄປ ລູກຊາຍໄປທາງໃດແຫຼະ? ນີ້ ຫາລືມໄປແລ້ວ ແອ່ນດຽວນີ້ລືມດຽວນີ້ນະ. ຂອບໃຈຫຼາຍໆເດີແມ່ເດີ. ຈັ່ງໃດກໍມີຕໍ່ໄປນີ້ກໍຂໍໃຫ້ສິ່ງດີໆເຂົ້າມາບັດນີ້ເນາະ. ໂດຍ ແນວທີ່ມັນບໍ່ດີກໍໃຫ້ມັນຜ່ານໄປບັດນີ້ ຜ່ານໄປ ມີແຕ່ສິ່ງດີໆເຂົ້າມາໃນຊີວິດບັດນີ້. ໂດຍ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍເນາະ ກະ ໄດ້ໂອ້ລົມກັບທາງແມ່ເພິ່ນແລ້ວເນາະ ເລື່ອງດິນເລື່ອງດອນ ແຕ່ກໍຍັງບໍ່ທັນໄດ້ໄປເບິ່ງ. ຜູ້ໃດແລ້ວເຮົາປຶກສາກັນຫຼາຍຄົນກ່ອນ ດຽວຊິພາພີ່ພານ້ອງໄປເບິ່ງເນາະ. ຖ້າໄປພ້ອມກັນຫຼາຍໆຄົນພີ່ນ້ອງເອີຍ ຕອນນີ້ກໍຍັງໄປບໍ່ທັນໄດ້ເນາະ. ມື້ໜ້າມື້ໃນເຮົາເຂົ້າມາແລ້ວກໍຈັ່ງຊິພາພີ່ພານ້ອງໄປເບິ່ງສະຖານທີ່ ໝ່ອງດິນເນາະ ວ່າຊິກວ້າງສ່ຳໃດ ງາມສ່ຳໃດ ກໍຕິດຕາມເບິ່ງພີ່ນ້ອງ. ສຳລັບຄລິບນີ້ກໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສະບາຍດີ.